ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ປະຈຳປີ 2025 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັບໄວໜຸ່ມໃນການຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດອັນສົດໃສ. ໃນມື້ວັນທີ 8 ທັນວາ 2025 ນີ້, ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ຈັດພິທີສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ, ວັນທີ 9 ທັນວາ 2003 ເຖິງ 9 ທັນວາ 2025 ເຊິ່ງຈັດຂຶ້ນຢູ່ທີ່ສະໂມສອນຄະນະເສດຖະສາດ ມະຫາວິທະຍາໄລແຫ່ງຊາດ, ມີບັນດາກະຊວງ, ອົງການ, ລັດວິສາຫະກິດ ແລະ ຄູອາຈານ ພ້ອມທັງນັກຮຽນນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ວິໄລວັນ ບຸດດາຄຳ ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍໄດ້ຫວນຄືນເຖິງຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງ, ໂດຍໄດ້ຍົກໃຫ້ເຫັນເຖິງຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງທີ່ເກີດຂຶ້ນຢູ່ໃນກົງຈັກການຈັດຕັ້ງຂອງພັກລັດ, ເປັນໄພອັນຕະລາຍອັນໃຫຍ່ຫຼວງທີ່ສົ່ງຜົນກະທົບ ແລະ ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃນໂລກ, ບໍ່ວ່າຈະເປັນປະເທດນ້ອຍ ຫຼື ປະເທດໃຫຍ່, ທຸກຍາກ ຫຼື ຮັ່ງມີ ກໍລ້ວນແລ້ວແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງພວມເປັນໄພຂົ່ມຂູ່ຕໍ່ກັບຄວາມມີສະຖຽນລະພາບທາງດ້ານການຈັດຕັ້ງລັດ ແລະ ເອກະຊົນ, ກໍ່ໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ຍຸຕິທຳໃນສັງຄົມ, ເປັນການບັ່ນທອນກຳລັງແຮງ ກໍຄືຄວາມເຊື່ອໝັ້ນ ແລະ ຄ່ານິຍົມຂອງສັງຄົມຕໍ່ກັບບັນດາສະຖາບັນການປົກຄອງ ແລະ ການຈັດຕັ້ງຕ່າງໆ. ຍ້ອນເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງຄືດັ່ງກ່າວນີ້, ຈຶ່ງໄດ້ມີການຄົ້ນຄວ້າສ້າງກຳນົດໝາຍສາກົນ ເພື່ອເປັນບ່ອນອີງໃຫ້ແກ່ການພົວພັນຮ່ວມມືລະຫວ່າງປະເທດ, ນັບທັງຢູ່ໃນຂົງເຂດພາກພື້ນ ແລະ ສາກົນ, ເພື່ອພ້ອມກັນສະກັດກັ້ນ ແລະ ຕໍ່ສູ້ຢ່າງມີປະສິດທິຜົນຕໍ່ກັບການກະທຳ ຫຼື ພຶດຕິກຳທີ່ເປັນການສໍ້ລາດບັງຫຼວງ. ດັ່ງນັ້ນ, ກອງປະຊຸມໃຫຍ່ອົງການສະຫະປະຊາຊາດໃນປີ 2000 ຈຶ່ງໄດ້ມີມະຕິເລກທີ 55/61 ລົງວັນທີ 4 ທັນວາ ປີ 2000 ກຳນົດຄວາມຈຳເປັນໃນການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ຈຶ່ງໄດ້ຖືຮັບຮອງເອົາເປັນເອກະສັນກັນໃນມື້ວັນທີ 18 ທັນວາ ຂອງປີ 2002 ທີ່ນິວຢອກ ສະຫະລັດອາເມລິກາ ແລະ ກໍໄດ້ເປີດໃຫ້ປະເທດຕ່າງໆລົງນາມເຂົ້າເປັນສະມາຊິກໃນມື້ວັນທີ 9 ເຖິງວັນທີ 11 ທັນວາ ຂອງປີ 2003 ທີ່ເມືອງເມຣິດາ ຂອງປະເທດເມັກຊິໂກ. ມາຮອດປັດຈຸບັນນີ້ມີ 190 ປະເທດທີ່ເຂົ້າເປັນພາຄີ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ລົງນາມໃນມື້ວັນທີ 10 ທັນວາ ຂອງປີ 2003 ແລະ ໄດ້ໃຫ້ສັດຕະຍາບັນໃນມື້ວັນທີ 25 ກັນຍາ ປີ 2009. ກອງປະຊຸມອົງການສະຫະປະຊາຊາດໃນປີ 2003 ໄດ້ມີການອອກຍັດຕິ 58/4 ກຳນົດເອົາວັນທີ 9 ທັນວາ ຂອງທຸກໆປີ ເປັນວັນຕ້ານການສໍ້ລາດບັງຫຼວງສາກົນ. ນັບຕັ້ງແຕ່ນັ້ນມາ, ວັນທີ 9 ທັນວາ ກໍໄດ້ກາຍເປັນວັນທີ່ມີຄວາມໝາຍສຳຄັນແຫ່ງຄວາມສາມັກຄີໃນການຕໍ່ສູ້ຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ໂດຍເຫັນໄດ້ເຖິງຜົນສະທ້ອນອັນໃຫຍ່ຫຼວງ ແລະ ເປັນໄພອັນຕະລາຍທີ່ຮ້າຍແຮງຄືດັ່ງກ່າວນັ້ນ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ຖືສຳຄັນ ແລະ ເອົາໃຈໃສ່ໃນການຕ້ານ ແລະ ສະກັດກັ້ນ ຕ້ານການສໍ້ລາດບັງຫຼວງ, ຖືເອົາວຽກງານດັ່ງກ່າວນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບຂອງພັກລັດ ແລະ ການຈັດຕັ້ງທຸກຂັ້ນ, ໄດ້ສຸມໃສ່ເຄື່ອນໄຫວວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໃນນັ້ນໄດ້ວາງນະໂຍບາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆຫຼາຍສະບັບ ກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ເອົາໃຈໃສ່ໃນການສຶກສາອົບຮົມ ປູກຈິດສຳນຶກໃຫ້ແກ່ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ ແລະ ປະຊາຊົນທຸກຂັ້ນ, ທຸກຊັ້ນຄົນຕ່າງໆ ດ້ວຍຫຼາຍຮູບການ ເພື່ອໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບຜົນຮ້າຍ ແລະ ໄພອັນຕະລາຍອັນຮ້າຍແຮງຂອງການສໍ້ລາດບັງຫຼວງ, ມີສະຕິເຄົາລົບຕໍ່ລະບຽບກົດໝາຍ, ເປັນເຈົ້າການໃນການເຂົ້າຮ່ວມການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢ່າງກວ້າງຂວາງ.